ອັນທີສາມນີ້ ບັນຫາການພັດທະນາຊັບພະຍາກອນມະນຸດ ເປັນວຽກທີ່ມີຄວາມສຳຄັນຫຼາຍ, ຕັດສິນຜົນໄດ້ຜົນເສຍຂອງການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກແລະລັດເຮົາ. ການປະກອບຄວາມຄິດຄວາມເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ເປັນຫ່ວງເປັນໃຍຫຼາຍຕໍ່ບັນຫາຄຸນນະພາບການສຶກສາ, ການປະລະນັກຮຽນ, ປະລະການຮຽນຂອງປະຊາກອນໜຸ່ມພວກເຮົາ ເປັນຕົ້ນລູກຫຼານທີ່ຮຽນຈົບມັດທະຍົມຕອນຕົ້ນ, ມັດທະຍົມຕອນປາຍ, ບໍ່ສືບຕໍ່ຮຽນວິຊາສະເພາະ, ຈຶ່ງເປັນບັນຫາທີ່ກະທົບຕໍ່ການພັດທະນາເສດຖະກິດສັງຄົມໃນຕໍ່ໜ້າ ແລະ ຍາວນານ. ພ້ອມກັນນັ້ນ, ຊາວໜຸ່ມຍິງໜຸ່ມທີ່ເປັນລູກຫຼານຂອງພວກເຮົາຈຳນວນບໍ່ນ້ອຍ ກໍແຫ່ກັນໄປອອກແຮງງານຢູ່ຕ່າງປະເທດ, ເຮັດໃຫ້ໂຮງຈັກໂຮງງານພາຍໃນປະເທດນີ້ກໍຂາດແຄນແຮງງານ. ສະນັ້ນ, ເມື່ອກີ້ທ່ານນາຍົກກໍໄດ້ຊີ້ແຈງແລ້ວ, ຂ້າພະເຈົ້າຄິດວ່າກໍຂໍໃຫ້ບັນດາທ່ານສະມາຊິກສະພາແຫ່ງຊາດນຳໄປພິຈາລະນາຕື່ມ ແລ້ວກໍສືບຕໍ່ຊຸກຍູ້ແຕ່ລະທ້ອງຖິ່ນນັ້ນ ເຮັດບົດບາດຕິດຕາມກວດກາຕື່ມ. ນາຍົກກໍຊີ້ແຈງໃຫ້ແລ້ວ, ເພິ່ນຈະມີນະໂຍບາຍຈຳນວນໜຶ່ງ ເພື່ອໃຫ້ແກ້ໄຂບັນຫາແຮງງານນີ້, ນັບທັງການຝຶກອົບຮົມແຮງງານດິບໆນັ້ນແຫຼະ ໃຫ້ມີຝີມືຕື່ມ ເພື່ອຈະແຂ່ງຂັນກັບໝູ່ໄດ້. ເພາະປັດຈຸບັນນີ້ເຮົາກໍ ຄັນໂດຍແຂ່ງແຮງງານກໍດີຢູ່ ໄດ້ຫຼຽນຄຳກໍມີບາງບ່ອນບາງປີ, ແຕ່ວ່າປະລິມານມັນໜ້ອຍ, ມັນບໍ່ຫຼາຍ. ໄປແຂ່ງມື້ນັ້ນ ລັດຖະມົນຕີກະຊວງແຮງງານກໍເວົ້າ ມີຈຳນວນໜຶ່ງກໍໄດ້ຫຼຽນຄຳຫຼຽນທອງໄປເດ້ ແຂ່ງສີມືເດ້ ເກັ່ງສົມຄວນເດ້ ຄົນລາວບໍ່ມີຂີ້ຮ້າຍເດ້ ແຕ່ປະລິມານມັນບໍ່ທັນຫຼາຍ ບໍ່ທັນຫຼາຍ. ຂະຫຍາຍໃຫ້ປະລິມານຄົນທີ່ມີຝີມືດີໆ ໃຫ້ມັນຫຼາຍຂຶ້ນຕື່ມອີກ ເພື່ອຈະເຂົ້າຕະຫຼາດແຮງງານສາກົນໄດ້, ເຂົ້າຕະຫຼາດແຮງງານຂອງພາຍໃນປະເທດໄດ້ ແລະ ຕອບສະໜອງກັບຄວາມຕ້ອງການພັດທະນາໃນປັດຈຸບັນນີ້. ອັນນີ້ຂ້າພະເຈົ້າຄິດວ່າຢາກໃຫ້ເອົາໃຈໃສ່ເພີ່ມທະວີຕື່ມ. ນອກຈາກນັ້ນກໍໃຫ້ຄອຍເອົາໃຈໃສ່ສຸດ ແມ່ນແກ້ໄຂບັນຫາຜູ້ປະກອບການຂະໜາດນ້ອຍຂະໜາດກາງທີ່ເວົ້າຫຼາຍ ແມ່ນວ່າເຂົ້າເຖິງແຫຼ່ງທຶນ, ເຂົ້າເຖິງແຫຼ່ງທຶນນະ. ໃນແຕ່ລະກອງປະຊຸມເທົ່າໃດມື້ຜ່ານມາ ເວົ້າຫຼາຍທີ່ສຸດໂຕນີ້ ເພາະເງິນອະນຸມັດແລ້ວ ຕາມດຳລັດບໍ ເລກທີ 93 ບໍ ຂອງທ່ານນາຍົກ ແຕ່ວ່າເຂົ້າເຖິງແຫຼ່ງທຶນນີ້ກໍຍາກສົມຄວນເດ້ ບໍ່ງ່າຍພໍເທົ່າໃດ. ເຮົາຢາກໃຫ້ສິນເຊື່ອມີຄຸນນະພາບ ເພາະເງິນເຮົາໜ້ອຍເດ້ ແຕ່ເຮັດໃດໃຫ້ມີຄຸນນະພາບ? ເລືອກຄົນແນວໃດມາເຮັດ? ສ່ວນຫຼາຍຕົກແຕ່ຜູ້ເກົ່າ ເຄີຍໄດ້ແລ້ວໄດ້ອີກເດ້. ຜູ້ທີ່ເປັນຜູ້ປະກອບການໃໝ່ກໍໄດ້ໜ້ອຍ ຫຼືວ່າອາດຈະບໍ່ໄດ້ ກໍແລ່ນຫຼາຍຂອດຂາຍຂັນ. ອັນນີ້ຂໍໃຫ້ທາງເບື້ອງລັດຖະບານເບິ່ງຕື່ມກັບກະຊວງການຄ້າ ເບິ່ງຕື່ມກັບທະນາຄານແຫ່ງ ສປປ ລາວ ນີ້ ກໍຄືກະຊວງກະສິກຳປ່າໄມ້ ກະຊວງອື່ນໆອີກທີ່ກ່ຽວຂ້ອງກັບບັນຫາແຫຼ່ງທຶນນີ້ ເຮັດຈັ່ງໃດໃຫ້ເຂົາເຈົ້າໄດ້ເຂົ້າເຖິງ ນັ້ນແຫຼະ. ກໍບໍ່ເຮັດໄດ້ວ່າລູກຄ້າລາຍໃຫຍ່ ລູກຄ້າປະຈຳນີ້ ໂອ້ ໄດ້ຕະຫຼອດ ແຕ່ລູກຄ້າໜ້າໃໝ່ຢາກໜ້ອຍ ຢາກໜ້ອຍ. ອັນນີ້ກໍຄວນໄດ້ເບິ່ງ ໄປສຸມໃສ່ຜູ້ດຽວຫຼາຍທຶນ ແຕ່ຜູ້ອື່ນລະບໍ່ໄດ້ເດ້ ເຂົາກໍຢາກໄດ້ທຶນຄືກັນ. ອັນນີ້ຂ້າພະເຈົ້າຄິດວ່າຄວນດຸ່ນດ່ຽງແນວໃດແດ່ ຢ່າງສົມເຫດສົມຜົນ ພໍເໝາະພໍສົມນຳກັນ ເພື່ອໃຫ້ຜູ້ອື່ນໆກໍໄດ້ເຂົ້າເຖິງເນາະ. ອັນນີ້ຈຸດໜຶ່ງຢາກໃຫ້ເອົາໃຈໃສ່ຕື່ມເນາະ. ຫຼືວ່າ ນອກຈາກນັ້ນກໍໃຫ້ແກ້ໄຂບັນຫາວຽກເຮັດງານທຳຢູ່ພາຍໃນປະເທດຕື່ມອີກ. ທາງລັດຖະບານກໍມີແຜນແລ້ວ, ເມື່ອກີ້ນາຍົກເພິ່ນກໍຊີ້ແຈງແລ້ວ, ບັນຫາເພີ່ມລາຍໄດ້ແຮງງານຕ່ຳສຸດຂຶ້ນຕື່ມ. ແນ່ນອນໃນສະພາບປັດຈຸບັນນີ້ ເຮົາຕ້ອງໄດ້ເອົາໃຈໃສ່ ເຮັດໃຫ້ໄດ້ອັດຕາແລກປ່ຽນມີຄວາມສະຫງົບຕື່ມອີກ, ຈັ່ງຊິມີລາຍໄດ້ແຮງງານຊັ້ນຕ່ຳ ມັນຈະມີຄຸນນະພາບ ມີຄຸນຄ່າໄດ້ໃນການໃຊ້ຈ່າຍ ແລະ ນອກຈາກນັ້ນ ໃຫ້ລັດຖະບານເບິ່ງຕື່ມ ຕິດຕາມຕື່ມການປົກປ້ອງແຮງງານລາວຢູ່ພາຍໃນປະເທດ, ໂດຍສະເພາະຢ່າງຍິ່ງແຮງງານເຮັດວຽກຂົງເຂດກະສິກຳ, ລ້ຽງສັດ, ແຮງງານເຮັດວຽກຂົງເຂດລົງທຶນຂອງຕ່າງປະເທດ ເພື່ອໃຫ້ມີເງື່ອນໄຂການອອກແຮງງານທີ່ບໍ່ກະທົບຕໍ່ສຸຂະພາບ ແລະ ມີຄວາມສອດຄ່ອງຕາມກົດໝາຍ, ນັບທັງແກ້ໄຂບັນຫາແຮງງານຕ່າງປະເທດເຂົ້າມາຄ້າຂາຍ ຄ້າຍ່ອຍຫັ້ນແຫຼະ ຢູ່ພາຍໃນປະເທດນີ້. ອັນນີ້ມັນຍາດອາຊີບຂອງຄົນລາວ, ກໍຂໍໃຫ້ເບິ່ງດູຊິຄວນແນວໃດແດ່ ເພື່ອໃຫ້ສົມເຫດສົມຜົນຕື່ມ. ສ່ວນໃນສະພາບລາຄາສິນຄ້າຕາມທ້ອງຖະໜົນມີການເໜັງຕີງສູງຂຶ້ນນີ້, ບັນດາຜູ້ແທນກໍເປັນຫ່ວງເປັນໃຍຫຼາຍ. ຊຶ່ງສົ່ງຜົນກະທົບຕໍ່ພະນັກງານບຳນານ, ພະນັກງານທີ່ມີຄຸນງາມຄວາມດີຕໍ່ປະເທດຊາດ, ພະນັກງານເສວະຄະ ທີ່ດຳລົງຊີວິດອາໄສເງິນເດືອນເທົ່ານັ້ນ ມີຄວາມຍາກລຳບາກຫຼາຍ. ໃຫ້ກະຊວງກ່ຽວຂ້ອງຄົ້ນຄວ້າແກ້ໄຂບັນຫາດັ່ງກ່າວຕື່ມອີກ ເພື່ອຮັບປະກັນໃຫ້ພວກເພິ່ນນີ້ ສາມາດຢູ່ລອດໄດ້ໃນສະພາບເສດຖະກິດເຮົາຍັງມີຄວາມຫຍຸ້ງຍາກເທົ່ານີ້. ໂດຍສະເພາະຢ່າງຍິ່ງ ການປະຕິບັດນະໂຍບາຍຕໍ່ຜູ້ມີຄຸນງາມຄວາມດີຕໍ່ປະເທດຊາດນີ້ ກໍຄ່ອຍຄົ້ນຄວ້າຕື່ມວ່າ ໃນສະພາບຫຍຸ້ງຍາກທາງດ້ານງົບປະມານການເງິນນີ້ ເຮົາຊິຄວນເຮັດແນວໃດຕື່ມ ເພື່ອແນ່ນອນເຮົາບໍ່ມີເງື່ອນໄຂຫຼາຍ ແຕ່ເຮົາຈະຄວນແກ້ລະດັບໃດຕື່ມ. ອັນນີ້ ບັນຫາທີຫ້ານີ້ ການຈັດຕັ້ງປະຕິບັດໂຄງການທຶນຂອງລັດ ເປັນວຽກໜຶ່ງທີ່ໃຊ້ງົບປະມານແຫ່ງລັດໃນແຕ່ລະປີເປັນຈຳນວນຫຼວງຫຼາຍ. ໂຄງການຈຳນວນໜຶ່ງມີຄວາມຮີບຮ້ອນໃນການພັດທະນາ ເຮັດໃຫ້ເກີນຄວາມສາມາດຮັບຮອງຂອງງົບປະມານຂອງລັດ. ການຄຸ້ມຄອງໂຄງການຈຳນວນໜຶ່ງບໍ່ທັນເຂັ້ມງວດ ໃຫ້ເກີດໜີ້ສິນໂຄງການລົງທຶນຂອງລັດທີ່ສະສົມມາຫຼາຍປີ ມີຈຳນວນເພີ່ມຂຶ້ນ. ສະນັ້ນ ເພື່ອແກ້ໄຂບັນຫາດັ່ງກ່າວໃຫ້ເບົາບາງລົງເປັນຄາວໆນັ້ນ, ຢາກໃຫ້ລັດຖະບານສຸມງົບປະມານທຶນຮອນເຂົ້າໃສ່ການຊຳລະສາງໜີ້ສິນໂຄງການທຶນຂອງລັດ ເປັນອັດຕາສ່ວນທີ່ສູງກວ່າ. ສ່ວນໂຄງການສືບຕໍ່ກໍສະເໜີໃຫ້ມີການປະເມີນປະສິດທິຜົນຢ່າງລະອຽດ ເພື່ອຫຼຸດຜ່ອນໜີ້ສິນລົງ ແລະ ກໍຮັບປະກັນໃຫ້ງົບປະມານເຮົາມີໜ້ອຍຢູ່ແລ້ວ ໃຫ້ສາມາດດຳເນີນໄປໄດ້. ສຳລັບໂຄງການສະເໜີໃໝ່ ກໍຂໍໃຫ້ມີອັດຕາສ່ວນຫຼຸດລົງ ເພື່ອສຸມໃສ່ແກ້ໄຂບັນຫາໜີ້ສິນທີ່ຜ່ານມາໃຫ້ຜ່ອນຄາຍລົງເປັນກ້າວໆ ເພື່ອມັນສ້າງຄວາມເຄັ່ງຕຶງພາຍໃນງົບປະມານ, ເຄັ່ງຕຶງໃນສັງຄົມ ກໍຄືຜູ້ປະກອບການ. ອັນນີ້ລະທ່ານນາຍົກກໍໄດ້ມີຄຳເຫັນແລ້ວ ຊີ້ແຈງໄປແລ້ວ. ທິດທາງນີ້ລັດຖະບານກັບຄະນະລັດຖະບານກັບຄະນະປະຈຳສະພາແຫ່ງຊາດເອກະພາບກັນແລ້ວໂຕນີ້ນະ. ບັດນີ້ການປະຕິບັດໂຄງການທຶນຂອງລັດໃນປີຜ່ານມາເຫັນວ່າມີຄວາມຊັກຊ້າຫຼາຍ ໄດ້ສົ່ງຜົນກະທົບຕໍ່ການປະຕິບັດໂຄງການອື່ນໆ. ເພື່ອແກ້ໄຂບັນຫາດັ່ງກ່າວ, ການສ້າງແຜນໂຄງການທຶນຂອງລັດໃນປີນີ້, ໃນປີ 2024 ທີ່ມາເຖິງນີ້, ຢາກໃຫ້ລັດຖະບານໃຊ້ຮີບທີ່ຕັ້ງປະຕິບັດໃນເດືອນມັງກອນ ຕາມກົດໝາຍກຳນົດ. ສະເໜີລັດຖະບານສະໜອງບັນຊີລົງທຶນຂອງລັດໃຫ້ສະພາແຫ່ງຊາດໃນເວລາອັນຄວນ ເພື່ອຈະສາມາດຕົກລົງໄວກວ່າເກົ່າ. ໂຄງການລົງທຶນຂອງລັດຢູ່ແຂວງໃດ ແມ່ນສະເໜີສູ່ສົມໃຫ້ສະພາປະຊາຊົນແຂວງດັ່ງກ່າວເປັນຜູ້ພິຈາລະນາຮັບຮອງ ຕາມຂອບເຂດສິດ ແລະ ໜ້າທີ່ທີ່ໄດ້ກຳນົດໄວ້ໃນກົດໝາຍ. ຢູ່ນີ້ທ່ານນາຍົກກໍສະເໜີວ່າ ການຈ້ຳຕານີ້ ໃຫ້ແມ່ນວ່າຢາກ ໂຄງການໃນປະຕິບັດຢູ່ແຂວງ ໃຫ້ແຂວງຊະເປັນຜູ້ຈ້ຳ. ອັນນີ້ຂໍໃຫ້ທາງຄະນະປະຈຳສະພາແຫ່ງຊາດພວກເຮົາສົມທົບກັບກະຊວງກ່ຽວຂ້ອງເບິ່ງ ເພື່ອຈະໂອນໄປເລີຍຊະເບາະ ໂຄງການທີ່ປະຕິບັດແຂວງຫັ້ນ ໃຫ້ສະພາປະຊາຊົນແຂວງ ອົງການປົກຄອງເບິ່ງນຳກັນ ກໍປະຕິບັດເລີຍ. ງົບປະມານມີໜ້ອຍສ່ຳໃດແມ່ນຫຍັງ ກໍສົມທົບກັນຕື່ມກັບກະຊວງການເງິນ ເພາະບໍ່ໃຫ້ຫຼົບໄປຫຼົບມາທາງສູນກາງພີ້ ມັນແລ່ນໄປແລ່ນມາ ເອກະສານມັນແກ່ຍືດແກ່ຍາວນະ. ສ່ວນວ່າໂຄງການໃດທີ່ບັນດາກະຊວງຂະແໜງການສົ່ງຊັກຊ້າ ກໍຂໍໃຫ້ກະຊວງແຜນການການທຶນນີ້ ຊຸກຍູ້ຕິດຕາມ ແລ້ວກໍມີຄາດໝາຍເວລາຄັກແນ່. ຄັນບໍ່ສົ່ງຮອດມື້ນັ້ນກໍຖືປິດເທົ່ານັ້ນລະຕິ. ຂ້າພະເຈົ້າວ່າກໍຕ້ອງເຂັ້ມງວດຕາມຫຼັກກົດໝາຍລະບໍ. ບາງເທື່ອລໍຖ້າກະຊວງນັ້ນ ລໍຖ້າທ້ອງຖິ່ນ ສຸດທ້າຍຖ້າໄປຖ້າມາແລ້ວກາຍເວລາບັກຫຼາຍຄືຜ່ານມາ. ອັນນີ້ຂ້າພະເຈົ້າຄ່ອຍຖອດບົດຮຽນ ແລະ ຂ້າພະເຈົ້າເອງກໍລົມກັບທ່ານລັດຖະມົນຕີກະຊວງແຜນການການທຶນແລ້ວວ່າ ໃນຕໍ່ໜ້ານີ້ຄວນມີຄາດໝາຍຈະແຈ້ງ. ຢາກໃຫ້ເບິ່ງຂັ້ນຕອນປະຕິຮູບຕື່ມ ຫັນປ່ຽນແປງຕື່ມຂັ້ນຕອນການຄົ້ນຄວ້າ ພິຈາລະນາ ອະນຸມັດການລົງທຶນຂອງລັດນີ້ ໃຫ້ມັນວ່ອງໄວຕື່ມ ວ່ອງໄວຕື່ມ ຫຼຸດຜ່ອນຂັ້ນຕອນຖອນລົງ. ບາງເທື່ອຟ້າວຟັ່ງຫຼາຍ ບາງກະຊວງ ບາງຂະແໜງການ ເຂົາເວົ້າຕາມກະຊວງແຜນການລາຍງານເອງດອກວ່າ ບາງໂຄງການບໍ່ມີບົດວິພາກເສດຖະກິດເຕັກນິກ ບໍ່ມີບົດປະເມີນຜົນການລົງທຶນ ໄດ້ສ່ຳໃດ ບໍ່ໄດ້ສ່ຳໃດຂອງລັດ ເຮັດໃຫ້ການລົງທຶນມັນເຖິງກັບໄປຕາມຄວາມຢາກໄດ້ຂອງທ້ອງຖິ່ນ ຂອງກະຊວງ ໂດຍບໍ່ເບິ່ງປະສິດທິຜົນຂອງໂຄງການ. ຈາກນັ້ນມັນຈະມີໜີ້ມີສິນຫຼາຍເກີນໄປຄືປັດຈຸບັນນີ້. ສະນັ້ນ ຂ້າພະເຈົ້າໃຫ້ຖອດບົດຮຽນບັນຫານີ້ ບໍ່ໃຫ້ມີອີກໃນຊຸມປີຂອງຕໍ່ໜ້ານະ. ມື້ນີ້ການຄຸ້ມຄອງແຮ່ທາດ ເປັນບັນຫາທີ່ສະມາຊິກສະພາແຫ່ງຊາດກໍສະເໜີຄວາມເຫັນຫຼາຍ ກໍເປັນຫ່ວງເປັນໃຍຄືກັນ. ອັນນີ້ຄວາມເປັນຫ່ວງເປັນໃຍ ຄຳສະເໜີຫຼັກຂອງພໍ່ແມ່ພີ່ນ້ອງປະຊາຊົນ. ຢູ່ໃນກອງປະຊຸມສະພາຈຶ່ງສະເໜີລັດຖະບານເພີ່ມທີ່ການຄຸ້ມຄອງວຽກງານແຮ່ທາດໃຫ້ເຂັ້ມງວດຂຶ້ນຕື່ມ ໂດຍການສ້າງ ແລະ ປັບປຸງກົດໝາຍ, ກຳນົດກົດໝາຍ ແກ້ໄຂບັນຫາຕ່າງໆໃຫ້ແຂງແຮງຂຶ້ນຕື່ມ, ຮັດກຸມຕື່ມ. ພ້ອມກັນນັ້ນກໍໃຫ້ປະເມີນໂຄງການລົງທຶນແຮ່ທາດເຫຼັກທີ່ທົດລອງ 3 ປີ 3 ປີຢ່າງເຂັ້ມງວດ, ມີມາດຕະການຕໍ່ຜູ້ລະເມີດເດັດຂາດ ແລະ ກ່າວໄປເຖິງການຍຸຕິການໂຄງການທີ່ເປັນຜົນກະທົບຕໍ່ສິ່ງແວດລ້ອມ, ທຳມະຊາດ ແລະ ຊີວິດການເປັນຢູ່ຂອງປະຊາຊົນ ແລະ ກໍຊີ້ນຳພາກສ່ວນກ່ຽວຂ້ອງແກ້ໄຂໃຫ້ເຖິງກົກເຖິງຮາກທັນການ ແລະ ກໍຄວນມີແຜນສະຫງວນແຮ່ທາດໃຫ້ແກ່ຄົນລຸ້ນໃໝ່ລຸ້ນຕໍ່ໄປ, ມີມາດຕະການປັບປຸງທຶນພັດທະນາສິ່ງແວດລ້ອມ, ກອງທຶນພັດທະນາສິ່ງແວດລ້ອມ ໃຫ້ກັບຄືນສູ່ສະພາບເດີມ. ການຂຸດຄົ້ນເກືອກາລີທີ່ຢູ່ໃກ້ຕົວເມືອງ ໂດຍສະເພາະນະຄອນຫຼວງວຽງຈັນ ກໍໃຫ້ເພີ່ມທີ່ການຕິດຕາມໃກ້ຊິດ ເພື່ອບໍ່ໃຫ້ມີຜົນກະທົບຕາມມາ. ຖືວ່າການຂຸດຄົ້ນແຮ່ກາລີນີ້ ເມື່ອກີ້ທ່ານນາຍົກລັດຖະມົນຕີກໍລົມຂ້າພະເຈົ້າແລ້ວ. ເພິ່ນສະເໜີວ່າຢາກໃຫ້ວິຊາການກະຊວງກ່ຽວຂ້ອງໄປລາຍງານ ໄປສະເໜີຕໍ່ສະພາປະຊາຊົນນະຄອນຫຼວງ. ຂ້າພະເຈົ້າເຫັນດີນຳການສະເໜີຂອງທ່ານນາຍົກ ເພາະຂັດຂ້ອງຫຼາຍແມ່ນສະພາປະຊາຊົນນະຄອນຫຼວງ ກໍຄືຊາວນະຄອນຫຼວງ. ເຫັນດີລະ ອັນນີ້ມອບໃຫ້ສະພາປະຊາຊົນນະຄອນຫຼວງຊະ. ມື້ນີ້ທ່ານປະທານບໍ່ມາເນາະ ທ່ານຮອງປະທານເດີ ນຳເອົາຄຳຄິດເຫັນມື້ນີ້ໄປຈັດກອງປະຊຸມສະພາປະຊາຊົນນະຄອນຫຼວງຊະ ແລະ ເຊີນກະຊວງກ່ຽວຂ້ອງອະທິບາຍ ການອະນຸມັດຂຸດຄົ້ນແຮ່ເກືອກາລີຢູ່ນະຄອນຫຼວງນີ້ມີຈັກບໍ່ ແລະ ຈະມີຜົນກະທົບແນວໃດໄລຍະກາງ ໄລຍະຍາວ. ເພາະມັນເມືອງຫຼວງຂອງປະເທດເດ້ ໃຫ້ເຂົາໄປເວົ້າຊະ ເພື່ອເຂົາເຈົ້າໄດ້ອຸ່ນອຽນທຸ່ນທ່ຽງ. ເພາະວ່າຕາມທ່ານນາຍົກວ່ານຳຂ້າພະເຈົ້າວ່າ ເຂົາມີເຕັກນິກໃໝ່ປັດຈຸບັນນີ້ ຄິດວ່າຮັບປະກັນຢູ່ນັ້ນເດ້. ແຕ່ເຖິງໃດກໍຕາມ ກໍຂໍໃຫ້ຮັບຟັງການລາຍງານຊະ. ຄັນມີຫຍັງບໍ່ແຈ້ງ ໃຫ້ຊັກຖາມເຂົາເຈົ້າຫັ້ນ ຊັກຖາມຕື່ມ ຖາມຢູ່ກອງປະຊຸມສະພາປະຊາຊົນນະຄອນຫຼວງຫັ້ນແຫຼະ. ອັນນີ້ສະເໜີຕື່ມດອກ. ຄັນສະພາປະຊາຊົນແຂວງໃດຕ້ອງການບັນຫາອະທິບາຍ ແລ້ວກໍເວົ້າຕໍ່ຄະນະປະຈຳສະພາ ເຮົາຈະເວົ້າກັບລັດຖະບານ ເພື່ອສົ່ງວິຊາການໄປອະທິບາຍຊີ້ແຈງ. ອັນນີ້ກໍກອງປະຊຸມນີ້ຊິມີຄວາມສຳຄັນຫຼາຍ ເພື່ອແກ້ໄຂແນວຄິດຂອງປະຊາຊົນ ຂອງພະນັກງານ ທີ່ຍັງບໍ່ລົງອົກລົງໃຈຂຸດຄົ້ນແຮ່ທາດແຫຼະ. ອັນນີ້ອັນໜຶ່ງຢາກໃຫ້ເອົາໃສ່ຕື່ມນະ. ອັນນີ້ອັນໜຶ່ງແມ່ນວ່າ ມານີ້ການຂຸດຄົ້ນ ການລົງທຶນດ້ານແຮ່ທາດທີ່ຕິດພັນກັບການປຸງແຕ່ງຕາມແຜນຍຸດທະສາດຄຸ້ມຄອງແຮ່ທາດ ທີ່ລັດຖະບານໄດ້ສະເໜີສະພາ ຄະນະສະພາແຫ່ງຊາດຮັບຮອງເອົາແລ້ວນັ້ນ ແມ່ນວ່າຢາກໃຫ້ປະຕິບັດແຫຼະ ເຂັ້ມງວດແຫຼະ ບໍ່ຢາກໃຫ້ ຢາກໃຫ້ຫຼຸດຜ່ອນການສົ່ງແຮ່ດິບອອກ ວັດຖຸດິບອອກ ໃຫ້ຫຼຸດຜ່ອນໄດ້ເທົ່າໃດຍິ່ງດີ. ອັນນີ້ພະຍາຍາມຊະ ສູ້ຊົນຊະ ໃນຊຸມປີຂ້າງໜ້າກໍຈະໃຫ້ຫຼຸດຜ່ອນຫຼາຍເທົ່າຍິ່ງດີເທົ່ານັ້ນ. ບັດນີ້ການເກັບລາຍຮັບຈາກການທົດລອງແຮ່ທາດ ຕ້ອງປະຕິບັດຕາມກົດໝາຍ ຄຳແຕ່ ນິຕິກຳທີ່ກ່ຽວຂ້ອງ ບໍ່ຢາກໃຫ້ປ່ອຍປະໃຫ້ລັດເສຍຜົນປະໂຫຍດຫຼາຍໂພດ. ແຕ່ວ່າສະເພາະແຮ່ເຫຼັກນີ້ ຄືທ່ານລັດຖະມົນຕີກະຊວງແຜນການເວົ້າຫັ້ນ ມັນໄດ້ເຊັນໄປແລ້ວ ເຂົາໄດ້ມອບພັນທະແລ້ວ. ອັນນີ້ບາງເທື່ອກໍຍັງສືບຕໍ່ເຮັດໄລຍະໜຶ່ງຈົນໝົດ ອັນນັ້ນຈັ່ງອັນນັ້ນ ເພາະວ່າເຂົາມອບພັນທະກ່ອນແລ້ວ ເງິນຄຳເຂົາມອບເຂົ້າງົບປະມານແລ້ວ. ຄັນຊິຫຼຸດຜ່ອນໂຈະເຂົາເຈົ້າ ພັດເຮົາຕ້ອງສົ່ງເງິນເຂົາເຈົ້າຄືນ ຈາກສະພາບດັ່ງກ່າວນີ້ ເຫັນວ່າກໍມີຄວາມລຳບາກ. ຈັ່ງຊັ້ນກໍໃຫ້ສືບຕໍ່ເຮັດຈົນໝົດ ຈົນໝົດ ນັ້ນກໍຖືວ່າ ໂດຍທົ່ວໄປລັດຖະບານມັນໂຈະໝົດແລ້ວ ເຮັດທົດລອງບໍ່ມີແລ້ວ ໃຫ້ປະຕິບັດຕາມປົກກະຕິໝົດ. ມີແຕ່ໃຫ້ປະເມີນຄືນຢ່າງດ້ວຍຄວາມຮັບຜິດຊອບວ່າໄດ້ສັງແດ່ ເຮັດທົດລອງແຮ່ເຫຼັກນີ້ ຫົກບໍລິສັດໄດ້ສັງແດ່ ສິ່ງທ້າທາຍຫຍັງແດ່ ແລະ ຖອດບົດຮຽນຫຍັງແດ່ໄດ້ ອັນນີ້ຂໍໃຫ້ ນັ້ນແຫຼະ. ສ່ວນວຽກງານງົບປະມານແຫ່ງລັດນີ້ ຂ້າພະເຈົ້າຢາກມີຄຳເຫັນຕື່ມ. ອັນທີໜຶ່ງແມ່ນການປະຕິບັດແຫ່ງງົບປະມານແຫ່ງລັດ. ສະມາຊິກສະພາແຫ່ງຊາດເປັນຫ່ວງ ມີການປະຄອງຫຼາຍ ແມ່ນການເກັບຮັບໃຫ້ໄດ້ຢ່າງຄົບຖ້ວນ, ແກ້ໄຂເດັດຂາດ ແລະ ເຂັ້ມງວດຕໍ່ບັນຫາການຮົ່ວໄຫຼທີ່ເກີດຂຶ້ນຢູ່ໃນຂັ້ນຕອນຕ່າງໆຂອງການເກັບລາຍຮັບ. ບັນຫາດັ່ງກ່າວເປັນບັນຫາຊຳເຮື້ອມາຫຼາຍປີແລ້ວ ໄດ້ສົ່ງຜົນກະທົບຕໍ່ງົບປະມານລວມຂອງປະເທດເຮົາ, ຊຶ່ງຈະຕ້ອງໄດ້ຕັດສິນໃຈແກ້ໄຂໃຫ້ເຂັ້ມງວດເດັດຂາດຂຶ້ນຕື່ມອີກ ດ້ວຍມາດຕະການລົງໂທດຕໍ່ຜູ້ກະທຳຜິດຢ່າງເຂັ້ມງວດຕື່ມ. ຕິດຕາມຊຸກຍູ້ຫັນເປັນທັນສະໄໝໃຫ້ແຂງແຮງຕື່ມ. ຕາມແຜນເຮົານີ້ແມ່ນວ່າ 70 ເປີເຊັນ ບໍ່ໃຫ້ຫຼຸດ 70 ເປີເຊັນ ໃຫ້ທັນສະໄໝ ໃຫ້ທົ່ວເຖິງລະບົບການເງິນ ແຕ່ສູນກາງຮອດທ້ອງຖິ່ນ ໃນການເກັບລາຍຮັບໂດຍລະບົບເອເລັກໂຕຣນິກໃຫ້ກວ້າງຂວາງ ແລະ ສຳເລັດໂດຍໄວ. ກຳນົດເປັນພັນທະຂອງບັນດາຫົວໜ່ວຍທຸລະກິດຈະຕ້ອງປະຕິບັດ ໃນການຄຸ້ມຄອງລາຍຈ່າຍ ສະເໜີລັດຖະບານເພີ່ມທີ່ເອົາໃຈໃສ່ຕາມທິດປະຢັດມັດທະຍັດ ເພື່ອທ້ອນໂຮມທຶນຮອນງົບປະມານເຂົ້າໃນການແກ້ໄຂບັນຫາໜີ້ສິນໃນຕໍ່ໜ້າ. ທັງເປັນການເພີ່ມຄັງສຳຮອງເງິນ ຄັງສຳຮອງຂອງປະເທດໃຫ້ສູງຂຶ້ນ. ຕາມກົດໝາຍງົບປະມານແຫ່ງລັດ ໄດ້ກຳນົດກອງທຶນມີຫຼາຍປະເພດ, ຊຶ່ງສ່ວນໃຫຍ່ແມ່ນການເກັບພັນທະຈາກພາກທຸລະກິດ ແລະ ພໍ່ແມ່ປະຊາຊົນ. ຜ່ານການປະກອບເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ເຫັນວ່າ ການຄຸ້ມຄອງກອງທຶນປະເພດຕ່າງໆຈຳນວນໜຶ່ງ ຍັງບໍ່ທັນລວມສູນເຂົ້າງົບປະມານຕາມກົດໝາຍກຳນົດ, ເຮັດໃຫ້ການຈັດສັນເງິນກອງທຶນເຂົ້າໃນແຜນງົບປະມານມີຄວາມລ່າຊ້າ. ຈຶ່ງສະເໜີໃຫ້ລັດຖະບານຄົ້ນຄວ້າແກ້ໄຂບັນຫາດັ່ງກ່າວ. ຖ້າກົດໝາຍວ່າດ້ວຍງົບປະມານກຳນົດບັນຫາໃດບໍ່ທັນຈະແຈ້ງ, ຄ່ອຍຄົ້ນຄວ້າປັບປຸງ, ສ້າງນິຕິກຳໃຕ້ກົດໝາຍ ເພື່ອແກ້ໄຂບັນຫາດັ່ງກ່າວຕື່ມອີກ. ບໍ່ຄວນປະປ່ອຍໃຫ້ສະພາບດັ່ງກ່າວສົ່ງຜົນກະທົບຕໍ່ການຄຸ້ມຄອງນຳໃຊ້ງົບປະມານໃນກອງທຶນຕ່າງໆຫັ້ນ. ບັນຫາທີສາມນີ້ ການເລັ່ງທວງເກັບກູ້ໜີ້ຄືນຂອງລັດ ກໍເປັນບັນຫາທີ່ສະມາຊິກສະພາແຫ່ງຊາດປະກອບຄວາມເຫັນຫຼາຍ, ຈຶ່ງເຖິງລັດຖະບານຮີບຮ້ອນແກ້ໄຂບັນຫາດັ່ງກ່າວ, ໂດຍສະເພາະໃນສະພາບເສດຖະກິດການເງິນ ເພາະເຮົາມີຄວາມຫຍຸ້ງຍາກແນວນີ້ ເພື່ອນຳເມັດເງິນມາແກ້. ພ້ອມກັນນັ້ນ, ການເກັບກູ້ໜີ້ສິນທີ່ສານຕັດສິນມາເປັນຂອງລັດແລ້ວ ຂອງກາງຄະດີ, ໂດຍສະເພາະຄະດີກ່ຽວກັບຢາເສບຕິດ ຊຶ່ງມີຊັບສິນເປັນຈຳນວນຫຼາຍ, ຈຶ່ງສະເໜີລັດຖະບານຊີ້ນຳຕື່ມອີກ ເພື່ອປັບປຸງນິຕິກຳຈຳນວນໜຶ່ງໃຫ້ມັນລະອຽດ ແລະ ສາມາດປະຕິບັດໄດ້. ບັນຫານີ້ປາກົດວ່າທາງລັດຖະບານໄດ້ມີດຳລັດແລ້ວ, ຄ່ອຍສືບຕໍ່ເຮັດ ແລະ ຕາມນັ້ນ ພວກເຮົາເອງກັບທາງຄະນະປະຈຳກໍເບິ່ງຕື່ມ, ທາງກຳມາທິການກ່ຽວຂ້ອງຂອງສະພາລົງເລິກຕື່ມອີກ ເພື່ອຕິດຕາມກວດກາຕື່ມ. ບັນດາການປະກອບເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດໃນບັນຫາຕໍ່ໄປ ເປັນຫ່ວງຫຼາຍ, ສະເໜີຫຼາຍບັນຫາ ປະຕິຮູບລັດວິສາຫະກິດ ຊຶ່ງເມື່ອກີ້ນີ້ທ່ານຍົກກໍໄດ້ຊີ້ແຈງໄປແລ້ວ ທີ່ເຄື່ອນໄຫວທຸລະກິດບໍ່ມີໝາກມີຜົນ, ເກີດບັນຫາໜີ້ສິນຄຸມເຄືອໃຫ້ແກ່ປະເທດຊາດ ແລະ ສ້າງຄວາມເສຍຫາຍໃຫຍ່ຫຼວງໃຫ້ແກ່ລັດເຮົາ. ການປັບປຸງລັດວິສາຫະກິດດັ່ງກ່າວ ຕ້ອງຮັບປະກັນການເຂົ້າເຮັດດຳເນີນທຸລະກິດໃຫ້ມີໝາກຜົນດີກວ່າເກົ່າ ແລະ ກໍເປັນກຳລັງແຮງ ເປັນເຈົ້າພາທາງຂັບເຄື່ອນເສດຖະກິດໃນຕໍ່ໜ້າອີກດ້ວຍ. ສະນັ້ນ ໂຕນີ້ກໍທາງລັດຖະມົນຕີການເງິນກໍໄດ້ມາຊີ້ແຈງແລ້ວ, ໄດ້ເວົ້າໝົດແລ້ວ, ແຕ່ວ່າກໍຂໍໃຫ້ສືບຕໍ່ເຮັດແຂງແຮງຂຶ້ນຕື່ມໃນກອງປະຊຸມເທື່ອໜ້ານີ້, ເພາະຢາກໄດ້ເຫັນໝາກຜົນຕົວຈິງໃນການປະຕິຮູບບັນດາລັດວິສາຫະກິດນີ້. ຕໍ່ວຽກງານທະນາຄານນີ້, ບັນດາທ່ານສະມາຊິກສະພາແຫ່ງຊາດເປັນຫ່ວງເປັນໃຍຫຼາຍແມ່ນວ່າ ກໍຄືປະຊາຊົນບັນດາເຜົ່າ ເປັນຕົ້ນບັນຫາເງິນເຟີ້ສູງ, ອັດຕາແລກປ່ຽນຍັງຜັນຜວນ, ເຮັດໃຫ້ອັດຕາແລກປ່ຽນຂອງທະນາຄານຢູ່ໃນນອກທະນາຄານມີຄວາມແຕກຕ່າງກັນຫຼາຍ. ອັນນີ້ເປັນບັນຫາໜຶ່ງ. ສະນັ້ນ ຢາກໃຫ້ລັດຖະບານເພີ່ມເຈົ້າໜ້າທີ່ເອົາໃຈໃສ່ຊີ້ນຳທະນາຄານຕື່ມອີກ ໃນການຄຸ້ມຄອງຮັກສາສະຖຽນລະພາບທາງເງິນຕາ ໂດຍການຄົ້ນຄວ້າປັບປຸງນິຕິກຳທີ່ມີຄວາມຈຳເປັນ ເປັນຕົ້ນກົດໝາຍ, ນິຕິກຳໃຕ້ກົດໝາຍ ແລະ ຮັບປະກັນຄວບຄຸມບັນຫາເກີດຂຶ້ນໃນຂົງເຂດເງິນຕາ, ສາມາດແກ້ໄຂບັນຫາທີ່ເກີດຂຶ້ນໃຫ້ທັນເວລາ, ເປັນຕົ້ນຫັນຄຸ້ມຄອງລັດ, ຄຸ້ມຄອງສັງຄົມໂດຍກົດໝາຍໃຫ້ເປັນຮູບປະທຳຫຼາຍຂຶ້ນ. ແລ້ວກໍແກ້ໄຂຢ່າງທັນການຕໍ່ການລະເມີດກົດໝາຍຂອງເງິນຕາ ເພື່ອບໍ່ສ້າງຄວາມເສຍຫາຍໃຫ້ແກ່ເສດຖະກິດພວກເຮົາໃນໄລຍະສັ້ນ, ໄລຍະກາງ, ໄລຍະຍາວນີ້ ອັນຕື່ມອີກ. ອັນທີສອງນີ້ ໃນແຜນພັດທະນາໃນປີເສດຖະກິດສັງຄົມໃນປີ 2023 ເຫັນວ່າການສົ່ງອອກນຳເຂົ້າສິນຄ້າໄດ້ຜ່ານລະບົບທະນາຄານອັດຕາສ່ວນເພີ່ມຂຶ້ນ ກໍຊົມເຊີຍໂຕນີ້ ຊຶ່ງລັດຖະບານກໍຄືທ່ານທະນາຄານກາງໄດ້ມີຄວາມພະຍາຍາມສູງ. ແຕ່ເຖິງຢ່າງໃດກໍຕາມ ໃນແຕ່ນີ້ໄປຫາທ້າຍປີ ເຮົາຈະໄດ້ 50 ເປີເຊັນ ແຕ່ໃນປີໜ້ານີ້ ສະພາແຫ່ງຊາດເຮົາໄດ້ສະເໜີໃຫ້ໄດ້ບໍ່ຕ່ຳກວ່າ 70 ເປີເຊັນ. ກໍເຫັນວ່າທາງ ທະນາຄານແຫ່ງ ສປປ ລາວ ກັບກະຊວງອຸດສາຫະກຳການຄ້າ ກໍເຮັດວຽກກັນຢ່າງແຂງແຮງສົມຄວນກັບກະຊວງການເງິນ ແລ້ວກໍຢາກໃຫ້ສືບຕໍ່ເຮັດຕາມທິດນີ້ແຫຼະ ໃຫ້ມັນແຂງແຮງຂຶ້ນຕື່ມເນາະ. ເວັ້ນເສຍແຕ່ວ່າບໍລິສັດໃດໄດ້ເຊັນສັນຍາໄປແລ້ວ ເຂົາໄດ້ມີແລ້ວ ໃຫ້ເຂົາປະຕິບັດຕາມສັນຍາໄປກ່ອນ ເພາະວ່າເຂົາ ແຕ່ບໍລິສັດໃໝ່ເຮັດນີ້ ຂໍໃຫ້ປະຕິບັດ ຄັນເຈລະຈາໄດ້ ບໍ່ມີບັນຫາຫຍັງ. ພ້ອມກັນໃຫ້ປັບປຸງລະບົບທະນາຄານ ເພື່ອສ້າງຄວາມເຊື່ອໝັ້ນຕໍ່ສັງຄົມລາວ ຕໍ່ຄົນລາວ ເພາະຫາເອົາເງິນມາຝາກໃນທະນາຄານລາວຫຼາຍຂຶ້ນ. ອັນນີ້ກໍເປັນວຽກໜຶ່ງທີ່ວ່າ ທີ່ພວກເຮົາຈະຕ້ອງສືບຕໍ່ເຮັດໃຫ້ມັນດີ ສ້າງຈິດຕະສາດໃຫ້ມີຄວາມເຊື່ອໝັ້ນຕໍ່ທະນາຄານເຮົາ. ອັນນີ້ຄັນວ່າເຂົາມີຄວາມເຊື່ອໝັ້ນແລ້ວ ເຂົາຈະເອົາເງິນມາຝາກ ເພາະວ່າເງິນຢູ່ນອກລະບົບກໍຍັງຫຼາຍ ເປັນສະພາບປັດຈຸບັນນີ້. ບັດນີ້ການປະຕິບັດວາລະແຫ່ງຊາດ ແລະ ການແກ້ໄຂຄວາມຫຍຸ້ງຍາກເສດຖະກິດການເງິນນີ້ ສະເໜີລັດຖະບານເອົາໃຈໃສ່ຕື່ມບັນຫາຈຳນວນນີ້. ໜຶ່ງ ແມ່ນວ່າ ເພີ່ມທີ່ເອົາໃຈໃສ່ປົກປ້ອງການຜະລິດພັນທີ່ເຮົາຜະລິດໄດ້ນີ້ນະ ແລະ ຫຼຸດຜ່ອນການນຳເຂົ້າສິນຄ້າທີ່ເຮົາມີໃນປັດຈຸບັນນີ້ ແລະ ສ້າງໃຫ້ຜູ້ປະກອບການເຂົ້າເຖິງແຫຼ່ງທຶນທີ່ມີດອກເບ້ຍສົ່ງເສີມນະ ອັນນີ້ເອົາໃຈໃສ່ຕື່ມ. ແລະ ບັນຫາໜຶ່ງທີ່ມີຄວາມສຳຄັນແມ່ນວ່າ ຢາກໃຫ້ແກ້ໄຂດ່ວນດ່ວນສຸກເສີນ ຄືບັນດາຜູ້ແທນສະເໜີ ແລະ ບັນຫາການປັບປຸງໂຄງລ່າງພື້ນຖານ ໃຫ້ແກ່ການເຂົ້າເຖິງແຫຼ່ງທ່ອງທ່ຽວ ໃຫ້ແກ່ການຈະລາຈອນໄປມາຂອງປະເທດ ໃນປີທ່ອງທ່ຽວລາວນີ້. ອັນນີ້ກໍເປັນຂໍ້ສະເໜີແລ້ວ ເມື່ອກີ້ນາຍົກເພິ່ນກໍໄດ້ຕອບແລ້ວ ແຕ່ວ່າຫັນໃນກອງທຶນທາງນີ້ໄປສູ່ທ້ອງຖິ່ນ ຊິໄດ້ບໍ່? ອັນນີ້ກໍຂໍໃຫ້ລັດຖະບານໄດ້ຄົ້ນຄວ້າເບິ່ງ ໃຫ້ມີຄວາມ ໃຫ້ມັນໄວຂຶ້ນ ບໍ່ໃຫ້ໂຮມແຕ່ສູນກາງໄປເຮັດນຳໝົດ. ອັນນີ້ກໍຄິດເບິ່ງ ເພາະວ່າປາກົດມີບໍລິສັດເຮັດສ້ອມແປງທາງສະເພາະເດ້ ຂອງກະຊວງ ຍທຂ ແຕ່ວ່າຂຶ້ນກັບງົບປະມານເດ້ ກໍຊ້າຫຼາຍຫັ້ນແຫຼະ. ສ່ຳຊາຊິໄດ້ເສັ້ນໜຶ່ງ ໂທ້ ບໍ່ທຳມະດາ. ຄັນວ່າເຮົາມີງົບປະມານກອງທຶນທາງມອບໃຫ້ແຂວງເຮັດ ໄປກວດກາເບິ່ງບໍລິສັດຂອງແຂວງໄດ້ມາດຕະຖານ ເຮົາຊິຮັບປະກັນໄດ້ຫຼືບໍ່? ອັນຂໍໃຫ້ຄົ້ນຄວ້າເບິ່ງ ເປັນໄປໄດ້ບໍ່? ໃຫ້ມັນສ້ອມແປງເສັ້ນທາງຜ່ານແຂວງໃຫ້ມັນໄວຂຶ້ນຕື່ມອີກ ໄດ້ມາດຕະຖານຂອງກະຊວງ. ກະຊວງເນັ້ນການຕິດຕາມກວດກາເຕັກນິກ ຄັນບໍ່ໄດ້ກໍໃຫ້ເຮັດໃໝ່ຫັ້ນແຫຼະ. ອັນນີ້ກໍຄິດເບິ່ງໂຕນີ້ນະ ເພື່ອມັນວ່ອງໄວຂຶ້ນຕື່ມ. ແລະ ບັນຫາສຸດທ້າຍນີ້ ການແກ້ໄຂບັນຫາຢາເສບຕິດ ວາລະແຫ່ງຊາດໂຕນີ້ກໍຖືວ່າທາງກອງປະຊຸມກໍເວົ້າມາຫຼາຍແລ້ວ ເຮົາກໍໄດ້ປະກອບ ມີແຕ່ວ່າສະເໜີລັດຖະບານ ທ່ານນາຍົກຊີ້ນຳຕື່ມໃນການໂຄສະນາເຜີຍແຜ່ມະຕິຄຳສັ່ງຂອງພັກ ກົດໝາຍຂອງລັດ ມະຕິສະພາ ຄຳສັ່ງທ່ານນາຍົກນີ້ ໃຫ້ກວ້າງຂວາງຂຶ້ນຕື່ມອີກ. ໃຫ້ສຸມໃສ່ສ້າງສະຖາບັນຄອບຄົວໃຫ້ມີຄວາມເຂັ້ມແຂງ ແລະ ໃກ້ຊິດແທນຮາກຖານກັບປະຊາຊົນ ເພື່ອຊອກທາງອອກຫຼາຍວິທີທາງຢ່າງເປັນລະບົບ ຮັບປະກັນປະສິດທິພາບ ສ່ວນແກ້ໄຂບັນຫາຢາເສບຕິດນີ້ ໃຫ້ມີການຫັນປ່ຽນແປງຕື່ມອີກ. ໃນກອງປະຊຸມເທື່ອນີ້ກໍໄດ້ເວົ້າ ແລະ ມາດຕະຖານຄາດໝາຍ ຖືວ່າຈະໃຫ້ສ້າງບ້ານປອດຢາເສບຕິດນີ້ ບໍ່ໃຫ້ຫຼຸດ 80 ເປີເຊັນ. ຍັງໄປໄລ່ລຽງຕື່ມວ່າສະຖາບັນສຶກສາໄດ້ຈັກເປີເຊັນ, ສະຖາບັນໂຮງໝໍຈັກເປີເຊັນ, ກົມກອງເດ້ໄດ້ຈັກເປີເຊັນ ແລະ ອື່ນໆອີກ ເພິ່ນວາງຄາດໝາຍໝົດ. ຕໍ່ໄປຍັງຕັ້ງບັນຫາຄອບຄົວເດ້ ຊິໄດ້ຈັກເປີເຊັນ. ໂຕນີ້ກໍຂໍໃຫ້ທາງຄະນະກຳມະການສະເພາະກິດແກ້ໄຂບັນຫາຢາເສບຕິດທີ່ຖືກແຕ່ງຕັ້ງ ຄົ້ນຄວ້າພິຈາລະນາຕື່ມໂຕນີ້ນະ. ແຕ່ວ່າກອງປະຊຸມເຮົາໄດ້ປະກອບເປັນຢ່າງກົງໄປກົງມາແລ້ວ ແລະ ການດຳເນີນຄະດີຢາເສບຕິດກໍໃຫ້ມັນວ່ອງໄວຕາມກົດໝາຍກຳນົດ. ຄົ້ນຄວ້າການປະກອບຄວາມເຫັນອຸປະກອນ ປະກອບອຸປະກອນພາຫະນະເຕັກນິກ ງົບປະມານໃຫ້ແກ່ການແກ້ໄຂບັນຫາຢາເສບຕິດໃຫ້ຄົບຖ້ວນ, ເຮັດໃຫ້ການປະຕິບັດໜ້າທີ່ບັນລຸຕາມຄາດໝາຍ, ການປິ່ນປົວເບິ່ງແຍງຜູ້ບຳບັດຢາເສບຕິດໃຫ້ມີສຸກ ໃຫ້ຮັບປະກັນດີກວ່າເກົ່າ ເພື່ອຮັບປະກັນການບຳບັດດີ ຫາຍດີແລ້ວ ໃຫ້ສາມາດທຳມາຫາກິນ ບໍ່ເປັນພາລະຄອບຄົວ ແລະ ສັງຄົມ. ແລະ ບັນຫາສຸດທ້າຍນີ້ ໃນວາລະສຸດທ້າຍ ວາລະທີສອງ ແມ່ນວ່າ ເຊິ່ງລັດຖະບານສືບຕໍ່ປະຕິບັດຫຼັກສາວໃນການແກ້ໄຂບັນຫາຢາເສບຕິດຮອດປີ 2025 ແລະ ກໍສະເໜີໃຫ້ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຫຍຸ້ງຍາກທາງດ້ານເສດຖະກິດຮອດປີ 2025 ຄືກັນ ແລະ ສະພາຊິໄດ້ປັບປຸງມະຕິຂອງກອງປະຊຸມເທື່ອນີ້ ເພື່ອຈະໄດ້ສືບຕໍ່ເຮັດບັນດາມາດຕະການຕ່າງໆ.